ະບາຍດີເນາະ ອັນນີ້ຊ່ອງຄົນລາວບ້ານນອກເນາະ ຊິພາພີ່ນ້ອງມາເບິ່ງອັນຮ້ານຊີ້ນດາດດັງຢູ່ ຊື່ຮ້ານເພິ່ນວ່າຮ້ານປ້າໃສ ຢູ່ແປະໂຮງກາຍະສິນເນາະ ພາພີ່ນ້ອງມາເບິ່ງບັນຍາກາດຄົນເຕັມ. ເອົາເລີຍ ເວົ້າເລີຍ ໃນຮ້ານຊີ້ນດາດຢູ່ແຖວໃດ? ຢູ່ແຖວບ້ານໃດ? ຊີ້ນດາດເດີ ແຖວໂຮງກາຍະສິນ. ຊື່ບ້ານຫຍັງ? ຕົວນີ້ວ່າໜ້າ ເຮົາບໍ່ຮູ້ຊື່ບ້ານ. ໂອເຄ ແລ້ວຮ້ານຊື່ຮ້ານຫຍັງ? ຮ້ານຊີ້ນດາດຟ້າໃສ. ອໍ ແປວ່າຮ້ານດັງຂອງແຖວນີ້. ຮ້ານດັງ ແມ່ນ. ໂອເຄ ອັນນັ້ນ ມື້ນີ້ມົນເພິ່ນພາມາກິນຮ້ານຊີ້ນດາດຮ້ານດັງ. ໂອເຄ ໄປເລີຍ ຍ່າງນຳເພິ່ນ ມາເບິ່ງຮ້ານຊີ້ນດາດ ບັນຍາກາດຄົນເຕັມເບິດ ຢູ່ທີ່ໂຮງກາຍະສິນ ຮ້ານຊີ້ນດາດຟ້າໃສນີ້. ບັນຍາກາດຄົນຄືຊິເຕັມເບິດຢູ່ແຖວນີ້ ຄົນຫຼາຍ. ຮ້ານນີ້ເປັນຮ້ານດັງຂອງເຂດໂຮງກາຍະສິນເນາະ. ຄົນເຕັມ ລູກຄ້າເຕັມ ຮ້ານນີ້ດັງ ເຂົາເຈົ້າວ່າແຊບຫຼາຍ ຮ້ານຊີ້ນດາດຟ້າໃສເນາະ. ລູກຄ້ານີ້ຊິເຕັມເລີຍ ລຽນເຕັມສະຫຼາຍເລີຍ. ບັນຍາກາດຍາມແລງ ດຽວນີ້ປະມານ 9 ໂມງຍັງ 10 ເນາະ 9 ໂມງຍັງ 10 ຕອນແລງ ກາງຄືນ. ຢູ່ທີ່ຮ້ານຊີ້ນດາດຟ້າໃສ ຢູ່ແປະຂ້າງໂຮງກາຍະສິນເນາະ. ບັນຍາກາດ ໂອ້ ຄົນເຕັມ ບີຊີ. ເຮົາຊິມາກິນຊີ້ນດາດຈັກໜ້ອຍ ເຮົາຊິເບິ່ງບັນຍາກາດລອບໆກ່ອນເນາະ. ເຮົາຊິໄປໂຕະ ນັ້ນບັນຍາກາດຊີ້ນດາດຂອງແຊບຫຼາຍ. ນີ້ມາເບິ່ງຜູ້ພາມາກິນເນາະ ເອື້ອຍເພັດສະໝອນ ກັບແມ່ເພິ່ນກັບລູກເພິ່ນເນາະ. ຕອນເຊົ້ານີ້ຍັງໄຄແດ່ເນາະ ຕອນແລງນີ້ຈັກຫົວຢູ່ ຫົວຢູ່ ສະພາບ ສະພາບແຕ່ລະຄົນ ພາຍຫຼັງຖືກມົດສົ້ມກັດມາ. ອັນນີ້ເປັນຊີ້ນດາດ ເພິ່ນວ່າຊີ້ນດາດຮ້ານຊື່ດັງຂອງ ເດີ ກິນຊີ້ນດາດ. ແຖວນີ້ມັນບ້ານຫຍັງຮູ້ຢູ່ບໍ່? ບ້ານສະຫວ່າງ. ສະຫວ່າງ. ບ້ານໂພນສະຫວ່າງຫວາ? ສະຫວ່າງ ສະຫວ່າງ ໂພນຕ້ອງສະຫວ່າງ. ໂພນຕ້ອງສະຫວ່າງ. ບໍ່ແມ່ນ ບໍ່ ສະຫວ່າງ. ເອີ ແມ່ນ. ເອີ ສະຫວ່າງ. ເຮົາຊິມາເບິ່ງ ຮ້ານນີ້ເພິ່ນດັງຫຼາຍ ຄົນເຕັມ ຄົນວ່າແຊບ ຜູ້ໃດກໍວ່າແຊບ ຂ້ອຍກໍຊິລອງກິນມາແລ້ວບໍ່? ຄວນໃສ່ບັກເຜັດຫຼາຍ ໆ ຄົນໄດ້ຍິນວ່າແຊບຫຼາຍເລີຍມາລອງ. ຊີ້ນດາດແຊບ. ມົນລາວພາມາ ມື້ນີ້ລາວຮູ້ທາງ ລາວຈື່ທາງ. ຈື່ທາງ ແຊບຫຼາຍ ມາເທື່ອດຽວກໍຈື່ທາງ. ເອີ ຈື່ທາງ. ມາເດີ ມາເດີ. ເພິ່ນວ່າແຊບ ແຊບຕ້ອງໄດ້ມາລອງ ແລ້ວກໍລະພາພີ່ນ້ອງມາເບິ່ງບັນຍາກາດຍາມມື້ແລງ 9 ໂມງຍັງ 5 ນາທີ ດຽວນີ້ ຕອນກາງຄືນ ລູກຄ້າເພິ່ນເຕັມລົ້ນເລີຍ ຢູ່ແຖວໃດກໍເຕັມ. ສົມເຂົາເຈົ້າວ່າເປັນຮ້ານຊື່ດັງອີ່ຫຼີ ໂຕບໍ່ມີຮອດບ່ອນນັ່ງ. ເບິ່ງບັນຍາກາດລອບໆ ອັນຮ້ານເພິ່ນເນາະ.